ເຮືອບິນແຢັກ 130 ທີ່ປະສົບອຸບັດເຫດຕົກທີ່ໜອງນ້ຳບ້ານນາຄູນ ເມືອງແປກ ແຂວງຊຽງຂວາງ ໃນເວລາ 9 ໂມງ 45 ນາທີ ຂອງວັນທີ 4 ຕຸລາ 2024 ເຮັດໃຫ້ນັກບິນທັງສອງສະຫາຍເສຍຊີວິດນັ້ນແມ່ນຍົນແຢັກ 130 ທີ່ມີເລກທະບຽນແມ່ນລະຫັດ 047. ໜັງສືລາຍງານ. ຮຽນທ່ານຫົວໜ້າຫ້ອງວ່າການກະຊວງ ປກສ ທີ່ເຄົາລົບ ແລະ ນັບຖື. ເລື່ອງເຫດການຍົນຕົກຢູ່ແຂວງຊຽງຂວາງ. ອີງຕາມຂໍ້ຕົກລົງຂອງລັດຖະມົນຕີວ່າການກະຊວງປ້ອງກັນຄວາມສະຫງົບ ສະບັບເລກທີ 1505/ປກສ ລົງວັນທີ 8 ທັນວາ 2011 ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ. ອີງຕາມເຫດການທີ່ເກີດຂຶ້ນໃນຄ່ຳວັນທີ 4 ຕຸລາ 2024 ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຂໍຖືເປັນກຽດຢ່າງສູງຮຽນລາຍງານມາຍັງທ່ານຫົວໜ້າຫ້ອງວ່າການກະຊວງ ປກສ ຊາບວ່າ ໃນຕອນເຊົ້າຂອງວັນທີ 4 ຕຸລາ 2024 ຍົນກອງທັບອາກາດໄດ້ບິນມາຈາກນະຄອນຫຼວງວຽງຈັນ ເພື່ອມາຝຶກແອບຢູ່ນ່ານຟ້າແຂວງຊຽງຂວາງ. ພໍຮອດເວລາປະມານ 9 ໂມງ 45 ນາທີ ໄດ້ເກີດອຸບັດຕິເຫດ ເຄື່ອງບິນຍີ່ຫໍ້ແຢັກ 130 ຕົກລົງໃສ່ໜອງນ້ຳຢູ່ບ້ານນາຄູນ ເມືອງແປກ ແຂວງຊຽງຂວາງ ຫ່າງເດີ່ນບິນທົ່ງໄຫຫີນ ເຮັດໃຫ້ຜູ້ຂັບຂີ່ເສຍຊີວິດທັງສອງຄົນຄື ໜຶ່ງ ຮ້ອຍເອກ ຄຳໄມ ເຊັດຄຳຈັນ, ສອງ ຮ້ອຍເອກ ແກ້ວຕາ ບຸດຕະຍາວົງ. ປັດຈຸບັນໄດ້ເກັບກູ້ຊິ້ນສ່ວນຊາກຍົນທີ່ແຕກຫັກໄດ້ປະມານ 30 ເຖິງ 40 ກິໂລ ແລະ ຊິ້ນສ່ວນຊາກສົບຂອງນັກບິນທັງສອງໄດ້ປະມານ 4 ເຖິງ 5 ກິໂລ. ດັ່ງນັ້ນຈຶ່ງຮຽນລາຍງານມາຍັງທ່ານເພື່ອຊາບໃນເບື້ອງຕົ້ນ. ເຮືອບິນລຳດັ່ງກ່າວເລີ່ມມາປະຈຳຢູ່ກອງທັບອາກາດລາວ ທີ່ປາກົດໂສມໃຫ້ເຫັນແມ່ນຕອນບິນເຂົ້າສວນສະໜາມທີ່ຄ້າຍວິທະຍາຄານກົມມະດຳນ້ຳຊ່ວງ ເມືອງໂພນໂຮງ ແຂວງວຽງຈັນ ເພື່ອເຂົ້າພິທີສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 70 ປີ ເມື່ອວັນທີ 20 ມັງກອນ 2019 ມີຈຳນວນທັງໝົດຈຳນວນສີ່ລຳ ໝາຍວ່າເຮືອບິນແຢັກ 130 ຂອງການກອງທັບອາກາດລາວ ທັງສີ່ລຳແມ່ນມີອາຍຸປະຈຳການມາແລ້ວ 5 ປີປາຍ. ທາງກອງທັບກໍໄດ້ແຈ້ງຂ່າວເພີ່ມເຕີມອີກວ່າ ກະຊວງປ້ອງກັນປະເທດຂໍແຈ້ງຂ່າວມາຍັງອົງການຈັດຕັ້ງພັກລັດ, ພະນັກງານ, ທະຫານ, ຕຳຫຼວດ, ລັດຖະກອນ ແລະ ປະຊາຊົນໄດ້ຊາບວ່າ ເຄື່ອງບິນຂອງທະຫານອາກາດກອງທັບປະຊາຊົນລາວ ທີ່ກຳລັງຫັດແອບຕາມແຜນການປະຈຳປີ 2024 ໄດ້ເກີດອຸບັດຕິເຫດຕົກຢູ່ບ້ານນາຄູນ ເມືອງແປກ ແຂວງຊຽງຂວາງ ໃນເວລາປະມານ 9 ໂມງເຊົ້າ 45 ນາທີ ຂອງວັນທີ 4 ຕຸລາ 2024. ກ່ຽວກັບເຫດການດັ່ງກ່າວ, ທາງກະຊວງປ້ອງກັນປະເທດພວກເຮົາໄດ້ຈັດຕັ້ງຄະນະລົງກວດສອບພື້ນທີ່ຕົວຈິງ ໂດຍແມ່ນທ່ານພົນຕີ ປະສິດ ທ່ຽງທຳ ຮອງລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະ. ສ່ວນຜົນກວດສອບນັ້ນ ຈະແຈ້ງໃຫ້ທ່ານຊາບຕາມພາຍຫຼັງ.